100 ປີເພິ່ນຊິມາຮອດທີ່ນີ້ເທື່ອໜຶ່ງເດ້. ບໍ່ເຄີຍມີເດ້ຢູ່ບ້ານ. ໄປອອກເມືອງແສງຈັນແລ້ວ ເພິ່ນວ່າມັນສະດວກ ເພິ່ນໄດ້ອອກມາ. ອັນນີ້ໂຄງການຂອງທາງວິທະຍາໄລສົງອົງຕື້ ເພິ່ນໄດ້ຈັດທຸກປີ ແຕ່ວ່າມາຕົກແຕ່ວັດ ມາຈັດຢູ່ວັດປ່າມະຫາໂພທິ ນີ້ເປັນປີທຳອິດທີ່ຜ່ານມາ ເພາະວ່າວັດນີ້ຫາກໍຕັ້ງຂຶ້ນມາໄດ້ 2 ປີ 2 ປີ ເປັນ